ຈັ່ງໃດເນາະ? ອ້າຍເຂົ້າສອງຄົນໄປພຸ້ນນະ. ໄປໃສ? ເຂົາໄປທີ່ນັ້ນລະ ໄປແປງໂທລະສັບ. ແປງໂທລະສັບ? ໂອ້ ງົງເລີຍ. ງົງເລີຍ. ໄປນຳຜູ້ໃດເດ້? ນ້ອງລີກັບ ສາວຕິກ. ສາວເອີຍແລ້ວ. ແລ້ວເຂົາມີເງິນ? ຖ້າບໍ່ມີເງິນບໍ່ ງົງເລີຍ. ບໍ່ ຄັນເຂົາວ່າຊັ້ນນີ້ເຂົາຕ້ອງມີ ເຂົາຕ້ອງລັກເຊື່ອງໄວ້. ໂອ້ ໄປແປງໂທລະສັບ. ຄ່ຳລະໄປແປງໂທລະສັບ ເຂົາບໍ່ໄດ້ແຈ້ງແຄ່ແດ່. ໄປແປງຕອນຄ່ຳອີກບໍ່? ແມ່ນ. ຜີບັງບົດຕິແນວນີ້ນະ. ຍອມເລີຍ. ຍອມເລີຍບໍ່? ອົດເອົານ້ອງເອີຍ ຈັ່ງຊີ້ແຫຼະ ເຂົາຢາກໄປເຂົາກໍໄປ ເຂົາຢາກມາເຂົາກໍມານ້ອງເອີຍ ອົດທົນເອົາ. ອັນນັ້ນເດ້ ນ້ອງເອົາແມ່ນຫຍັງໄປປົກຈັກແລ້ວບໍ່? ດຽວປົກ ດຽວເປົ່າປົກກ່ອນ. ໄປປົກນຳກັນເລີຍໄປ. ສູ້ໆເດີນ້ອງນະ ໄປນັ້ນດອກ ມັນ ເຂົາໄປນຳກັນສອງຄົນ. ນ້ອງອຸ່ນໃຈແຕ່ວ່າສອງຄົນເທົ່ານັ້ນ. ແລ້ວກໍຂອບນ້ອງດີດັກຕິ ສາວລີນະ? ບໍ່ຂອບ. ບໍ່ຂອບ ໄປເລີຍ ໄປເລີຍ. ມັນຈະໄດ້ສຳຫຼວດດາຈັກບາດໜຶ່ງກ່ອນ. ສາວລີພີ່ນ້ອງເອີຍ ໄປແບບ ໄປບໍ່ລາມາບໍ່ຂອບ. ເອົ້າ ແລ້ວຕອນໄປນ້ອງໄປໃສຊັ້ນນະ? ຕອນໄປນ້ອງຢູ່ໃສ? ນ້ອງກໍນຳໄປແລ້ວບໍ່ ນ້ອງກໍນຳໄປພຸ້ນນະ. ໄປແລ້ວວ່າໄປເອົານ້ຳ ແລ້ວບັດນີ້ນ້ອງເອົານ້ຳມາລະ ນ້ອງໄປເອົານ້ຳມາລະ ກັບມາ ມາຫາ ບໍ່ມີຢູ່ນີ້. ໂທໄປຫາຕິກແລ້ວວ່າແປງໂທລະສັບຢູ່ພຸ້ນ. ໂອ້ຍ ໄປແປງໂທລະສັບ. ໂດຍ. ຊ່າງເຂົາເຖາະເນາະ ມັນຈັ່ງຊີ້ແຫຼະ ເຂົາກໍບໍ່ແມ່ນໄປອື່ນເນາະ ເຂົາໄປແປງໂທລະສັບໄປນຳກັນຫັ້ນ. ເຂົາໄປຈັກວັນແຄ່ໃດວ່າ. ຄັນໄປຜູ້ດຽວນ້ອງຈະເຮັດຈັ່ງໃດ? ຄັນໄປຜູ້ດຽວນ້ອງຈະເຮັດຈັ່ງໃດ? ໄປຜູ້ດຽວນ້ອງກໍນັ້ນຢູ່. ໄດ້ຍິນສຽງມັນມາແລ້ວນີ້. ໄປປົກຈັກພີ່ນ້ອງເອີຍເນາະ ໄປປົກຈັກ ຖືວ່າມື້ນີ້ຈັກເຮົາບໍ່ສຳເລັດເນາະນ້ອງເນາະ. ໂດຍ ໂດຍ. ອ້າຍຮູ້ລະ ມັນຕ້ອງຮົ່ວ ມັນຕ້ອງຟິວ ເຂົາວ່າຟິວມັນບໍ່ຂຶ້ນ ເຂົາວ່ານະ. ນີ້ນະ ມື້ອື່ນເຮົາຄ່ອຍແປງໃໝ່ເອົາເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ມື້ອື່ນເຮົາພະຍາຍາມແປງເອົາ. ພະຍາຍາມແປງຕື່ມເອົາ ເພາະວ່າຈັກເຮົາກໍຕິດດີແລ້ວເນາະ ທຸກຢ່າງເນາະ. ແມ່ນ. ໂອເຄ ແຕ່ວ່າມັນບໍ່ຂຶ້ນພີ່ນ້ອງເອີຍ. ດຽວໄດ້ເບິ່ງທາງຊ່ອງໃຫຍ່ເນາະ ແຕ່ວ່າການປະກອບອີ່ຫຍັງຕ່າງ ເຮົາຊິໄດ້ໂອ້ລົມສາວຕິກກັບສາວລີເດກ່ອນ ຈະໄປໃສມາໃສແບບຄົນໂສດບໍ່ໄດ້ເດ້. ໄປໃສຕ້ອງ ແບບໄປຕ້ອງມາຖືກຍາມ ຄັນໄປກໍໄປຕອນສວຍແຄ່ນັ້ນເນາະ. ອັນນີ້ ໄປຕອນຄ່ຳຊ້ຳ. ນີ້ພີ່ນ້ອງເອີຍເນາະ ຈັກເຮົາ ກໍໄດ້ວ່າ ເອົ້າ ອັນນີ້ປຽກຫຍັງຫວາ? ປຽກຫຍັງອັນນີ້? ບໍ່ ນ້ອງເອົາຕຸ່ມມາຕົ້ມ. ໂອ້ ຄຸມມາຕົ້ມ ນ້ອງເປີດນ້ຳນະ. ພີ່ນ້ອງ ເບິ່ງ ລອງເປີດໃຫ້ FC ເບິ່ງດູ. ອັນນີ້ອັບເດດພີ່ນ້ອງເອີຍ ນີ້ເນາະ ອັນນີ້ຈັກເຮົາຊື້ມາໃໝ່ 1,480,000 ພີ່ນ້ອງເອີຍ. ແຕ່ວ່າບໍ່ທັນໄດ້ ຖືວ່າເຮັດສຸດທີ່ແລ້ວເນາະ ແລ້ວຢ້ານແຕ່ມັນບໍ່ແໜ້ນເນາະ. ຢ້ານມັນບໍ່ແໜ້ນອ້າຍ. ເຂົາວ່າຟິວແລ້ວມັນບໍ່ຂຶ້ນພີ່ນ້ອງເອີຍ. ໂດຍ ໂດຍ. ລອງເບິ່ງຕົວຈິງກັນມື້ອື່ນ ງົມຕໍ່. ເອົາ ປົກໄວ້ເນາະ. ຖາມວ່າ ຖາມໄປຫຍັງກໍບໍ່ຕອບ. ແລ້ວມື້ນີ້ໂທ ນ້ອງອານາມາລະໂທຫານ້ອງອັນຕິກ. ແລ້ວວ່າໄປໂທລະສັບວ່າຊັ້ນ ໂອ້ຍ ວ່າເຂົາຈະປິດຮ້ານແລ້ວ ຄ່ຳລະເດ້. ອົດທົນເນາະ ສູ້ໆ ບໍ່ເປັນຫຍັງ. ສູ້ໆໄປ. ແມ່ນດອກ ເຂົາກະ ຊັ້ນມື້ນີ້ເຂົາກໍມາແຫຼະ ຈັ່ງຊີ້ແຫຼະ. ຄັນເຂົາຢາກໄປນ້ອງ ອັນສົມມຸດຢູ່ປ່າຊີ້ນະ ບາງເທື່ອຕອນເວັນນີ້ ເຂົາຊິເຂົ້າປ່ານີ້ ເຂົາກໍບໍ່ເຂົ້າເດ້. ເຂົາເຂົ້ານີ້ບາງເທື່ອເດິກ 1 ໂມງ 2 ໂມງ ເຂົາກໍພາກັນໄຕ້ໄຟເຂົ້າແນວນັ້ນແຫຼະ. ຄືແບບ ຄືວ່ານີ້ ເຂົາອາໄສແບບນັ້ນ ແນວນັ້ນເນາະ ກໍອົດທົນ ບໍ່ເປັນຫຍັງເນາະ. ໃຫ້ນ້ອງເຊື່ອໝັ້ນຢູ່ນຳອ້າຍເດີ ເພາະວ່າມີຫຍັງກໍຢ່າ ສູ້ຊົນໄປ. ອ້າຍກໍຊິຄອຍລົມນ້ອງ ນ້ອງສາວລີໃຫ້ ບໍ່ໃຫ້ແບບນີ້ເນາະ ໃຫ້ໂອ້ລົມໄດ້ ຄັນວ່າ ໂດຍ ແລ້ວບັດນີ້ເຂົາຈະປ່ຽນໃໝ່ເອົາ. ໃຫ້ເຂົາປ່ຽນໃໝ່ເອົາເນາະ. ປ່ຽນໃໝ່. ແບບເບິ່ງ ອ້າຍຊິເອີ້ນໄປລົມ ແບບໃດນ້ອງບໍ່ມັກເນາະ ນ້ອງບໍ່ມັກແບບໃດແລ້ວບອກອ້າຍເດີ ອ້າຍຊິບອກນ້ອງ ເພາະວ່າຄືວ່າແຫຼະ ບາງເທື່ອເຮົາບໍ່ໄດ້ບອກນ້ອງກໍບໍ່ຮູ້ເນາະ. ໄປລາວມາຂອບຊະດີ ບັດນີ້ໄປໄດ້ເລີຍ ບໍ່ຂອບເຂົາເລີຍ. ໄປແລ້ວບໍ່ຂອບເລີຍແມ່ນບໍ່? ແມ່ນ ໄປເລີຍແມ່ນບໍ່? ເຮົາລະຢ້ານໄປເປັນ ໄປຕາຍນະ ເນາະ. ແມ່ນ ເປັນຫ່ວງ ໂອ້ ເນາະ ຄົນເຮົາຮັກ. ເປັນຫຍັງນ້ອງເອີຍ ຢູ່ນີ້ແຫຼະ ອ້າຍກໍຊິຄອຍເບິ່ງຄອຍແຍງ ແລ້ວໂທຫາມັນດູ ໂທຫາອີຕິກດູ ເບິ່ງ ອ້າຍຊິລົມເບິ່ງ. ຄັນຮ້າຍກໍຢ້ານເຂົາເມືອປ່າປະເນາະ. ໂດຍ. ພັກລັດກໍມອບດິນມອບດອນໃຫ້ແນວນີ້ ໂອ້ຍ ຈັກເຮັດແນວໃດນ້ອງເອີຍ ອົດເອົາ. ລອງຟັງດູ ສາວຕິກພີ່ນ້ອງເອີຍ. ນີ້ເບີນ້ອງຕິກ ສາວຕິກນີ້. ບໍ່ຮັບສາຍ. ກະລຸນາຝາກຂໍ້ຄວາມສຽງໄວ້ ຫຼັງຈາກສຽງດັງບີບສິ້ນສຸດ ເນື່ອງຈາກ ໂທມາກ່ອນເນາະ. ໂທມາຕື່ມກ່ອນ. ກະລຸນາຝາກຂໍ້ຄວາມສຽງໄວ້ ຫຼັງຈາກສຽງດັງ. ເຂົາວ່າຫຍັງ? ໂອ້ຍ ຢ່າຟ້າວວາງ. ໂທຕື່ມ. ເອົາໃໝ່. ໂທຕື່ມ ແລ້ວເຂົາເວົ້າຫຍັງມື້ກີ້ ບັດສຸດທ້າຍ ມັນເຂົາປິດເຄື່ອງບໍ່ ແບັດໝົດບໍ່ ອີ່ຫຍັງຕ່າງ ຟັງກ່ອນເດີ. ໄດ້ລະ. ຕອນນີ້ເວລາຢູ່ ອາໂລ ນ້ອງ ນ້ອງມາແລ້ວເນີ. ໂດຍ. ນ້ອງມາຮອດໃສແລ້ວ? ນ້ອງຢູ່ພໍ່ອີມິດຢູ່ນີ້. ເອື້ອຍ ອ້າຍບຸນນຳ. ພຸ້ນນ້ອງຊິນອນພຸ້ນເນີ. ລູກໄຫ້ບໍ່ອ້າຍ? ໄຫ້ແທ້ ລູກໄຫ້ແທ້ ເອົາວ່າ. ກະໄຫ້ແລ້ວ. ມາເອົາລູກແມ່. ບໍ່ນຶກຊິອອກໄປ ນ້ອງກຳລັງກິນເຂົ້າຢູ່ພີ້. ອີ່ຫຼີເດ້? ອີ່ຫຼີກໍຢູ່ນີ້. ເອົາເບິ່ງ ກິນເຂົ້າ ອີ່ຫຼີກໍກິນເຂົ້າແລ້ວ. ກິນເຂົ້າແລ້ວພາກັນມາເດີ ບຸນຫຼອດໄຫ້ເດີ. ໂດຍ. ໄປ ລູກໂຕໄຫ້ແມ່. ມັນລູກໄຫ້ ກິນຕູ້ ຟັງກ່ອນເດີ. ຢ່າວາງເດີ. ອ້າຍມາແລ້ວຕິ ອ້າຍໄປຕັກເອົານ້ຳຕິ. ສຸກຢ່າສຸກກັນ ມື້ໜຶ່ງກໍໄປປະລູກເຮັດຫຍັງ? ໄປປະລູກເຮັດຫຍັງ? ສາລີກໍວ່າ ຟັງເດີ. ເຂົາບໍ່ຮູ້ວ່າໂທເດ້. ກໍຊິໄປແປງດຶກບໍ່ດຶກ. ມັນກໍຍາມມາເດ້. ອາໂລ ອາໂລນ້ອງ. ອາໂລ. ແມ່ນຫຍັງ? ອາໂລ ລີ ນ້ອງໄປໃສ ບໍ່ບອກຜົວເດ້? ບໍ່ ນ້ອງໄປແປງໂທລະສັບ. ໄປແປງຫຍັງ? ໄປແປງມື້ຄ່ຳມື້ຄືນ ເຂົາກໍເລີຍໄປແປງມື້ເວັນ. ນ້ອງໄປຟາກແລ້ວ. ໂອ້ ນ້ອງໄປກໍເອົາຜົວໄປນຳ. ໂອ້ ຢ່າໄປຜູ້ດຽວ ນັ້ນເປັນຂີ້ຢ້ານ. ນ້ອງເຮັດແນວນັ້ນບໍ່? ສອງຄົນນະ ຜູ້ຍິງສອງຄົນ. ຜູ້ຍິງກໍຢ່າ ອ້າຍບໍ່ມັກນັ້ນນະ. ໄປໃສກໍຕ້ອງເອົາ ບອກເອົາຜົວໄປນຳ. ອ້າຍບອກເອົາຜົວໄປນຳ. ຕົວເອງມີຜົວໃດ ໄປໃສກໍເອົາຜົວໄປນຳ. ອັນນີ້ໄປບໍ່ບອກຜົວ. ໂອ້ ນ້ອງນີ້ບໍ່ດີເດ້ ນ້ອງນີ້ນະ. ອ້າຍບໍ່ມັກກໍແນວນີ້ນະ. ນະ ອ້າຍບອກວ່າບໍ່ມັກນະ. ໄປໃສກໍບອກຜົວ ບໍ່ແມ່ນໄປໃສຈະເຮັດຄືຕົວເອງຜູ້ສາວບໍ່ໄດ້. ຜົວເຈົ້ານາຍເຂົາມາແຕ່ງແລ້ວ ຕົວເອງມີລູກມີເມຍແລ້ວ ຕົວເອງໄປແບບນີ້ນະ ອ້າຍບໍ່ມັກແນວນີ້ນະ. ລູກມີເມຍໄດ້ ເຈົ້າແພງວ່າແປງແຕ່ງ. ປໃສລະ ບອກຜົວເບິ່ງ ເບິ່ງຜົວໄຫ້ຫາເນາະ ຜົວໄຫ້ ໄຫ້ ວ່າຜົວໄຫ້ຫາ. ອັນນັ້ນ ບັດນີ້ມາອີບຸນຫຼອດໄຫ້ກໍ. ໂດຍ. ວາງຊະເນາະ ເສຍເວລາ. ໂອ້ ບໍ່ ຕິກກໍບໍ່ເອົາຮອດລູກໄປເນາະ. ບໍ່ສົນລູກເລີຍນະ. ປ້າ ອັນຕະລາຍ ອັນຕະລາຍຄັກພີ່ນ້ອງເອີຍ. ສູ້ໆນ້ອງເອີຍ ເບິ່ງມານີ້ ອ້າຍຊິຈັດການ ອ້າຍຊິເວົ້າໃຫ້ກ່ອນ. ຄຽດກໍຢ່າ ຄັນຄຽດແລ້ວ ຄັນເວົ້າຫຼາຍກໍຢ່າ ຄຽດກໍໜີປະເນາະ. ຄັນເວົ້າຫຼາຍກໍໜີປະ. ໂອ້ຍ ເຈັບເສັ້ນຂະໜາດເນາະ. ອັນຕະລາຍ. ຄັນບໍ່ເວົ້ານີ້ກໍສະວ່າເຮັດມະລຸຍະຍະໄປ ບໍ່ລາມາບໍ່ຂອບ ເປັນຫ່ວງເນາະ. ມື້ໜຶ່ງ ໂອ້ຍ ສູ່ເຊື່ອພີ່ນ້ອງເອີຍເນາະ. ຄັນເວົ້າຫຼາຍນີ້ກໍຢ້ານເຂົາໜີປະ ຄັນບໍ່ເວົ້ານີ້ກໍສະບໍ່ເປັນລະບົບລະບຽບ. ປ້າ ເຮັດແນວໃດເຮົາສອງຄົນນີ້ ຈັກແມ່ນເວນແມ່ນກຳຫຍັງ. ໂອ້ຍ ຍອມເລີຍເນາະ. ເວົ້ານີ້ຈັກສະແດງເນາະ ອົດເອົາເນາະ. ບໍ່ ອ້າຍກໍບໍ່ໄດ້ລົມແລ້ວເດ້ ບໍ່ໄດ້ ອ້າຍກໍຊິບອກກັນ ບໍ່ ກໍຄືວ່າຊິຄືເພິ່ນຄືໂຕເນາະ ກໍແຕ່ງດອກແຕ່ງງານແລ້ວເນາະ. ໂດຍ. ໝໍນີ້ກໍສະລຸນບໍ່ເອົາ ຍັງກໍບໍ່ເອົາລູກໄປນຳອີກ. ມື້ນັ້ນສະວ່າບໍ່ບອກລູກບອກຜົວອີກ. ຕາຍລະ. ຊັ້ນແຫຼະ ໄປພັກຜ່ອນຄືຊັ້ນນະ. ສູ້ໆ ບໍ່ເປັນຫຍັງ ຢູ່ ສູ້ໆ ໄປດ້ວຍກັນນີ້ແຫຼະ. ມາໃຊ້ເວນໃຊ້ກຳຕິເຮົານີ້ກໍໄດ້. ເອີຍ ພີ່ນ້ອງໄປເບິ່ງຫ້ອງນ້ຳກັນເນາະ. ບ່າວບຸນນຳກໍແລ່ນວຽກໝົດມື້ເລີຍພີ່ນ້ອງເອີຍ ມື້ນີ້ເນາະ. ວຽກຫຼາຍ ເອົາມາກໍຕາຢາກຫົວ ຕາຕົ້ນສາດອັນທາງເຄີຍແດ່. ເອີຍ ຕາຍ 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 ອັນໃດກໍໄດ້ ນີ້ເນາະ. ອັນນີ້ເປັນຫ້ອງນ້ຳເຮົາພີ່ນ້ອງເອີຍ. ໃຫຍ່ດີ ງາມດີແລ້ວກໍເນາະ ຫ້ອງນ້ຳເຮົານັ້ນເນາະ. ໂດຍ ໂດຍ. ນີ້ ເລີ່ມເປັນຮູບເປັນຮ່າງກັນແລ້ວພີ່ນ້ອງເອີຍ. ໂອ້ ໃສ່ອັນນັ້ນແລ້ວເດ້ ອັນນີ້ເທພື້ນແລ້ວເນາະ. ເທພື້ນແລ້ວກໍກໍ່ອິດກໍ່ບລັອກແລ້ວພີ່ນ້ອງເອີຍເນາະ ນີ້. ອັນນີ້ຫ້ອງທີໜຶ່ງ ຫ້ອງທີສອງ ຫ້ອງທີສາມ ພີ່ນ້ອງເອີຍ. ກໍໄປນີ້ ທຸກຢ່າງກໍເປັນຮູບເປັນຮ່າງ ອົດເອົາຈັ່ງຊີ້ແຫຼະນ້ອງເດີ. ເປັນຫຍັງດອກ ເຮົາກໍສູ້ໄປດ້ວຍກັນຈັ່ງຊີ້ແຫຼະ. ຄ່ອຍບອກຄ່ອຍສອນເຂົາເອົາ ຈັ່ງຊັ້ນແຫຼະ ເຂົາເກີດຢູ່ໃນປ່າ ບໍ່ຮູ້ຫຍັງດອກ. ອັນດີເຂົາກໍວ່າດີ ຮ້າຍເຂົາກໍວ່າຮ້າຍ ຈັ່ງຊັ້ນແຫຼະນ້ອງເອີຍ. ນີ້ພີ່ນ້ອງເອີຍເນາະ ອັນນີ້ກໍເປັນຫ້ອງນ້ຳ ເທມື້ແລງໜ້ອຍໜຶ່ງກ່ອນເນາະ. ຄືແຕ່ມື້ນີ້ອ້າຍ. ຍັງບໍ່ທັນແຫ້ງເທື່ອ. ໂດຍ. ພີ່ນ້ອງເອີຍເນາະ ເລີ່ມເປັນຮູບເປັນຮ່າງກັນໄປລະ ໄດ້ກໍໄດ້. ຄ່າສ້າງນີ້ 70 ລ້ານພຸ້ນກໍ ຫ້ອງນ້ຳນີ້ນະ. ຫ້ອງນ້ຳນີ້ນະ? ໂດຍ. ຊິທຳມະດາກໍ ພາກລັດຂັ້ນເທິງເພິ່ນມອບເງິນມອບຄຳໃຫ້ ແຕ່ວ່າຄົນເຮົານີ້ນະ ມະລຸຍະຍະນີ້ ບາງເທື່ອກໍເປັນຕາຢາກໄຫ້ນຳເນາະ. ນີ້ພີ່ນ້ອງ ອັນນີ້ທາງຫຼັງ ສາວຕິກສາວລີໜີທ່ຽວພີ່ນ້ອງເອີຍ. ງາມລະ ບັນຍາກາດທົ່ງ. ເປັນຮູບເປັນຮ່າງມາແລ້ວພີ່ນ້ອງເອີຍ. ມານຳສາວລີສາວຕິກ ແຕ່ຢາກຫົວໜ້ອຍໜຶ່ງ ຈະຫາຍໜ້ອຍໜຶ່ງພີ່ນ້ອງເອີຍ. ອີ່ຕົ້ນໂພຫັກນີ້ ໂອ້ ທາງນີ້ເຂົາກໍເລີ່ມກໍ່ມາ. ລີລາເຂົາກໍ່ແນວນີ້ເນາະ ຈຸນີ້ເນາະ. ນີ້ ໂດຍ. ກໍ່ແນວນີ້ເດ້. ແລ້ວນີ້ກໍເລີ່ມຕໍ່ເຮືອນ ເຮືອນໃນມື້ຮືນີ້ເຂົາເລີ່ມມາແລ້ວເດ້ເນາະ ຈຸຊ່ອງ. ໂດຍ ໂດຍ. ມື້ຮືເລີ່ມມາແລ້ວ ເພາະອັນນີ້ກໍຈຸເຮັດຫ້ອງນ້ຳກໍເຮັດໄປກ່ອນ ຈຸເຮັດເຮືອນກໍເລີ່ມເຮັດແລ້ວເດ້ບາດນີ້. ໂອ້ ໄມ້ກໍງາມໆ. ເອົາແຖວບ້ານເຮົານີ້ອ້າຍ ຫຼືວ່າແຖວບ້ານໃດ? ແຖວບ້ານເຮົາແຫຼະ. ໂດຍ. ຈຸໃນບ້ານ ຈຸຫ້ອງໃນບ້ານເດ້. ໂດຍ ໂດຍ. ຖືວ່າຈັ່ງຊັ້ນແຫຼະພີ່ນ້ອງເນາະ. ຈະ ຈັ່ງໃດກໍອົດໄປນຳກັນເນາະນ້ອງເນາະ. ອ້າຍອົດມາຫຼາຍກວ່ານີ້ນ້ອງເອີຍ ອົດມາ 2 ປີກວ່າ ນ້ອງບໍ່ຈັກເລື່ອງຮ້າຍເລື່ອງດີ. ແລ້ວກໍສູ້ໆໄປກ່ອນ ເນາະ ສູ້ໆໄປ. ໂດຍ. ສູ້ ຢ່າງໜ້ອຍເຮົາກໍໄດ້ດິນໄດ້ດອນ ໄດ້ຫໍໄດ້ເຮືອນ ໄດ້ດິນໄຮ່ດິນນາລະ. ໂດຍ. ກໍໄດ້ ກໍຍ້ອນເຂົາຫັ້ນແຫຼະ ອົດເອົາ ອົດເອົາ ລົມເຂົາໄປຫັ້ນແຫຼະ. ຕົວໜ້າເຂົາ ກະແຈເອົາໄວ້ເດ້ເນາະ ລັອກຄໍ ລັອກກະແຈໄວ້ເດ້. ໂດຍ ໂດຍ. ໂອ້ ເຫງົາເດ້ເນາະ ນອນຖ້າເມຍເນາະ. ຫ້ອງນອນຄົນເຊົາແລ້ວນີ້. ມື້ອື່ນນີ້ຊິເວົ້າເລື່ອງນ້ຳພີ່ນ້ອງເອີຍ ຕ້ອງແກ້ໄຂວ່າມັນຮົ່ວບ່ອນໃດ. ນາຍແພດເຮົາ ກິນເຂົ້າກິນນ້ຳແລ້ວເນາະ. ດີແຕ່ມີນ້ອງເຂີຍເຂົ້າມາຊ່ວຍພີ່ນ້ອງເອີຍ. ແຕ່ກະຈັ່ງຊີ້ເນາະ ໄດ້ລົມກັນໃກ້ໆເດ້ພີ່ນ້ອງເອີຍ ເພາະວ່ານ້ອງເຂີຍເພິ່ນກະໄປນອນລະ. ຊິຈັດການວ່າເລື່ອງນ້ອງລີນີ້ພີ່ນ້ອງເອີຍ ເດັດຂາດກ່ອນ. ໂອ້ ບໍ່ໄດ້ແນວນີ້ ອັນຕະລາຍ ອັນຕະລາຍ. ຕົ້ນຊາດເນາະພີ່ນ້ອງ ຕົ້ນຊາດຄົນເຮົາ ຜູ້ທີ່ຮັກຈິງ ແຕ່ວ່າພີ່ນ້ອງ ກໍເກີດມາລຸຍະຍະນັ້ນນີ້ໄປ ໄປໃສລະໄປຜູ້ດຽວພີ່ນ້ອງ ບໍ່ລຳຄອບບໍ່ລຳລາເລີຍ ເຮັດຄືກັບຕົວເອງແຕ່ກີ້ນະ ບໍ່ໄດ້ເດ້. ບ່າວບຸນນຳຊິບອກໃໝ່ກ່ອນ. ເອົາ ຖືວ່າຈັ່ງຊັ້ນແຫຼະພີ່ນ້ອງເນາະ ຖືວ່າຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນພີ່ນ້ອງ ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.